ປະຖົມມະການ ບົດທີ 2 ຂໍ້ທີ 1. ດັ່ງນັ້ນ ຈັກກະວານ ແລະ ແຜ່ນດິນໂລກ ກັບສະພາບທຸກສິ່ງທັງໝົດທີ່ມີຢູ່ໃນນັ້ນ ກໍສຳເລັດເສັດສິ້ນ. ມື້ທີເຈັດ ສິ່ງທີ່ພະເຈົ້າໄດ້ສ້າງກໍສຳເລັດ ແລະ ພະອົງໄດ້ຢຸດພັກກິດຈະການ. ພະເຈົ້າອວຍພອນມື້ທີເຈັດ ແລະ ຕັ້ງໄວ້ໃຫ້ເປັນວັນສັກສິດ ບໍລິສຸດ, ເພາະໃນມື້ນັ້ນພະອົງໄດ້ຢຸດພັກຈາກການນິລະມິດສ້າງ ແລະ ຢຸດກິດຈະການທັງສິ້ນ. ປະຫວັດຈັກກະວານ ແລະ ແຜ່ນດິນໂລກໄດ້ຖືກນິລະມິດສ້າງຂຶ້ນມາກໍເປັນດັ່ງນີ້. ສວນເອເດນ. ເມື່ອພະເຈົ້າຢາເວ ພະເຈົ້າໄດ້ສ້າງແຜ່ນດິນໂລກ ແລະ ຈັກກະວານນັ້ນ, ຕົ້ນໄມ້ກັບຫຍ້າບໍ່ທັນມີເທິງແຜ່ນດິນໂລກ, ເພາະພະເຈົ້າຢາເວຍັງບໍ່ໃຫ້ຝົນຕົກລົງມາ ແລະ ຍັງບໍ່ທັນມີຈັກຄົນທີ່ທຳມາຫາກິນຢູ່ເທິງແຜ່ນດິນໂລກ, ແຕ່ຍັງມີນ້ຳຂຶ້ນມາເທິງໜ້າດິນ ແລະ ເຮັດໃຫ້ພື້ນດິນຊຸ່ມຊື່ນທົ່ວໄປ. ແລ້ວພະເຈົ້າຢາເວ ພະເຈົ້າກໍເອົາຂີ້ດິນແຕ່ພື້ນດິນມາປັ້ນເປັນຊາຍ ແລະ ເປົ່າລົມຫາຍໃຈໃສ່ຮູດັງຂອງຊາຍທີ່ຖືກປັ້ນຂຶ້ນມານັ້ນໃຫ້ມີຊີວິດ ແລະ ຊາຍທີ່ຖືກປັ້ນນັ້ນກໍໄດ້ເລີ່ມມີຊີວິດ. ແລ້ວພະເຈົ້າຢາເວ ພະເຈົ້າກໍສ້າງສວນແຫ່ງໜຶ່ງໃນເອເດນ ຢູ່ທາງທິດຕາເວັນອອກ ແລະ ເອົາຊາຍຜູ້ທີ່ພະອົງໄດ້ປັ້ນຂຶ້ນມານັ້ນຢູ່ໃນສວນແຫ່ງນີ້. ພະເຈົ້າຢາເວ ພະເຈົ້າບັນດານໃຫ້ມີຕົ້ນໄມ້ທຸກຊະນິດ ໃບຂຽວງາມດີ ແລະ ໝາກໄມ້ກໍເປັນໜ້າຢາກກິນ. ໃນກາງສວນນັ້ນ ພະອົງບັນດານໃຫ້ມີຕົ້ນໄມ້ທີ່ໃຫ້ຊີວິດ ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ. ນອກນີ້ກໍຍັງມີແມ່ນ້ຳສາຍໜຶ່ງທີ່ໄຫຼອອກຈາກເອເດນມາຫຼໍ່ລ້ຽງສວນນີ້. ແມ່ນ້ຳນີ້ແບ່ງອອກເປັນສີ່ສາຍດັ່ງນີ້. ສາຍທີໜຶ່ງຊື່ວ່າປີໂຊນ, ເຊິ່ງໄຫຼອ້ອມດິນແດນຮາວີລາ. ໃນດິນແດນນີ້ມີບໍ່ຄຳຊັ້ນດີ, ແກ້ວປະເສີດ, ໂກລາ ແລະ ຕົ້ນຢາງຫອມທີ່ມີຄ່າສູງ. ສາຍທີສອງຊື່ວ່າກີໂຮ, ເຊິ່ງໄຫຼອ້ອມດິນແດນກູເຊ. ສາຍທີສາມຊື່ວ່າຕິກຣີ, ເຊິ່ງໄຫຼຜ່ານດິນແດນປະເທດອາຊີເຣຍ ແລະ ສາຍທີສີ່ຊື່ວ່າເອີຟຣາດ. ແລ້ວພະເຈົ້າຢາເວ ພະເຈົ້າກໍເອົາຊາຍຜູ້ທີ່ພະອົງໄດ້ສ້າງມານັ້ນ ໄປເຝົ້າຮັກສາ ແລະ ເບິ່ງແຍງສວນ. ແລ້ວພະເຈົ້າຢາເວ ພະເຈົ້າສັ່ງລາວວ່າ, ໝາກໄມ້ທຸກຕົ້ນໃນສວນນີ້ເຈົ້າກິນໄດ້, ເວັ້ນໄວ້ແຕ່ຕົ້ນໄມ້ຕົ້ນທີ່ໃຫ້ຮູ້ຈັກຄວາມດີ ແລະ ຮູ້ຈັກຄວາມຊົ່ວ. ເຈົ້າຢ່າກິນໝາກໄມ້ໃນຕົ້ນນັ້ນ, ຖ້າເຈົ້າຄືນກິນເມື່ອໃດ, ເຈົ້າກໍຈະຕາຍເມື່ອນັ້ນ. ແລ້ວພະເຈົ້າຢາເວ ພະເຈົ້າກໍກ່າວອີກວ່າ, ບໍ່ເປັນການສົມຄວນທີ່ຜູ້ຊາຍຕ້ອງຢູ່ໂດດດ່ຽວຢ່າງນີ້. ເຮົາຈະສ້າງຜູ້ຊ່ວຍທີ່ເໝາະສົມໃຫ້ລາວ. ແລ້ວພະເຈົ້າຢາເວ ພະເຈົ້າຈຶ່ງເອົາຂີ້ດິນຈາກພື້ນດິນມາປັ້ນເປັນຮູບສັດຕ່າງໆທີ່ຢູ່ໃນທົ່ງ ແລະ ນົກທັງຫຼາຍທີ່ຢູ່ໃນອາກາດ ແລະ ໄດ້ນຳເອົາສັດເຫຼົ່ານັ້ນມາໃຫ້ຊາຍນັ້ນເບິ່ງວ່າ ລາວຈະໃສ່ຊື່ໃຫ້ ຢ່າງໃດແລ້ວ ແລະ ຊື່ໃດທີ່ເຮົາຕັ້ງໃຫ້ສັດທັງຫຼາຍທີ່ມີຊີວິດຈຶ່ງເປັນຊື່ຕໍ່ໆມາ. ສະນັ້ນ ຊາຍຜູ້ນີ້ຈຶ່ງຕັ້ງຊື່ໃຫ້ສັດລ້ຽງທັງຫຼາຍ ແລະ ຝູງນົກໃນອາກາດ ແລະ ໃຫ້ສັດປ່າທັງໝົດ, ແຕ່ບໍ່ມີສັດໂຕໃດເລີຍເປັນຜູ້ຊ່ວຍທີ່ເໝາະສົມແກ່ລາວ. ແລ້ວພະເຈົ້າຢາເວ ພະເຈົ້າຈຶ່ງເຮັດໃຫ້ຜູ້ຊາຍນັ້ນນອນຫຼັບສະໜິດ ແລະ ໃນຂະນະທີ່ລາວນອນຫຼັບຢູ່ນັ້ນ, ພະອົງກໍເອົາກະດູກຂ້າງຊີ້ນໜຶ່ງຂອງລາວອອກມາ ແລະ ເຮັດໃຫ້ເນື້ອໜັງຈອດຕິດກັນດັ່ງເດີມ. ພະເຈົ້າຢາເວ ພະເຈົ້າເອົາກະດູກຂ້າງມາສ້າງເປັນຜູ້ຍິງ ແລະ ນຳນາງມາມອບໃຫ້ລາວ. ແລ້ວຊາຍຜູ້ນັ້ນກໍເວົ້າວ່າ, ນີ້ເດ້ແມ່ນຜູ້ທີ່ມີຮູບຮ່າງຄືເຮົາ, ກະດູກຂອງນາງມາຈາກກະດູກຂອງເຮົາ, ເນື້ອໜັງຂອງນາງມາຈາກເນື້ອໜັງຂອງເຮົາ. ຜູ້ຍິງແມ່ນຊື່ຂອງນາງ ເພາະນາງມາຈາກຜູ້ຊາຍ. ດ້ວຍເຫດນີ້ຜູ້ຊາຍຈຶ່ງຈາກພໍ່ແມ່ຂອງຕົນ ແລະ ໄປຕິດພັນຢູ່ກັບເມຍຂອງຕົນ, ແລະ ເຂົາທັງສອງກໍກາຍເປັນຄົນດຽວກັນ. ຊາຍ ແລະ ຍິງໄດ້ເປືອຍກາຍຢູ່, ແຕ່ພວກເຂົາບໍ່ຮູ້ສຶກລະອາຍກັນເລີຍ.